ອີກແລ້ວ ຕົກອີກແລ້ວ. ຕອນ 5 ໂມງ ພໍ່ບ້ານ ຝົນເຊົາເນາະ ເຊົາແລ້ວ 5 ໂມງ ພໍ່ບ້ານພາເລາະລະ ຈັບເອົາກ້ອງໄປຖ່າຍທຳໃຫ້ທ່ານຜູ້ຊົມເຫັນ. ບາດນີ້ພໍດີຖ່າຍໄດ້ໜ້ອຍໜຶ່ງ ກັບມາຮອດເຮືອນມັນຕົກອີກແລ້ວ ທ່ານຜູ້ຊົມເອີຍ. ຝົນຕົກລິນ ຝົນຕົກລິນແລ້ວ. ບ້ານທ່ານຕົກບໍ່? ຄັນຕົກລະຄອມເມັນມາແດ່ເດີ ຄອມເມັນມາໃຫ້ເບິ່ງແດ່ເດີ. ນີ້ລະພວກນ້ຳກະໜ້າເຮືອນພໍ່ບ້ານພາເລາະນີ້ຍັງບໍ່ໄດ້ທາງດຳນຳໝູ່ນີ້ເດີ. ແຕ່ວ່າຊິເຮັດປີນີ້ລະ ເວົ້າວ່າປົງສົບຍາທ່ານໃຫຍ່ນີ້ແລ້ວ. ລະດູຝົນເຂົ້າມາແບບນີ້ມັນຊິເຮັດໄດ້ບໍ່ທ່ານຜູ້ຊົມ? ທັກທາຍສະບາຍດີ ພາບບັນຍາກາດຕອນເຊົ້າໆເນາະ. ດຽວນີ້ກໍຢູ່ລາວໆ 5 ໂມງປາຍ ຝົນຕົກເຊົາ. ທັງພໍ່ບ້ານພາເລາະເນາະ ກໍເລີຍມາອັນນັ້ນລະ ຖ່າຍທຳເກັບພາບໃຫ້ທ່ານຜູ້ຊົມຮູ້ເຫັນ. ມື້ວານນີ້ກໍຕົກຝົນເນາະ ແຮງແທ້ແຮງວ່າ ແລ້ວກໍຄືມື້ເຊົ້ານີ້ກໍຕອນເຊົ້າໆ ຢູ່ລາວໆປະມານໝ່ອງ 3 ໂມງ 3 ໂມງເຊົ້າເນາະ 3 ໂມງຫາ 4 ໂມງລະ ກໍຕົກອີກ ຫາກໍຊິເຊົາ ເຊົາມື້ກີ້ນີ້ລະ. ທາງພໍ່ບ້ານພາເລາະກໍໄດ້ອອກມາຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນ. ຢູ່ບ້ານທ່ານເດີ ຝົນຕົກບໍ່? ຢູ່ແຖວໜອງບົກ ເຊບັ້ງໄຟ ມະຫາໄຊເນາະ ປ່າໜາມ ບົວລະພາ ໄດ້ກິນບໍ່ກົບຂຽດເນາະ? ວານນີ້ມັນກະຕົກຕອນແລງກະພໍດີເນາະ ຄ່ຳມາຫັ້ນກະພໍດີກ້ານກົບກ້ານຂຽດ. ເປັນຈັ່ງໃດ ຜູ້ບ່າວຜູ້ສາວ ຜູ້ບ່າວຜູ້ແພ້ວ ໄປກ້ານກົບກ້ານຂຽດບໍ່? ລາງຄົນກະບ່ຳຢູ່ ໂອ້ຍ ຮ້ອນໆເນາະວ່າ. ອັນນີ້ຝົນຕົກລົງມາແລ້ວມັນກະກົບຂຽດອຶ່ງເນາະ ໄດ້ອອກຈາກຮູ ຈາກບ່ອນທີ່ວ່າຢູ່ອາໄສເນາະ ອອກມາຮ້ອງມາໄຂ່ ຜູ້ຄົນກໍໄປກ້ານໄປຈັບເອົາ. ໄດ້ກິນແລ້ວບໍ່? ໄດ້ກິນແລ້ວພາກມາໃຫ້ພໍ່ບ້ານພາເລາະແດ່ເດີ. ພໍ່ບ້ານພາເລາະແລ້ວມີແຕ່ມາຖ່າຍທຳນ້ຳໄຮ່ນ້ຳກາງໄຮ່ກາງນາເນາະ ບໍ່ໄດ້ໄປກ້ານ. ມື້ຄືນນີ້ກໍຈັກຮ້ອງບໍ່ເລື່ອງໃດ ກໍເລີຍນອນ ນອນຕົງຫົວຄ່ຳພຸ້ນ ຝົນຕົກ. ຢູ່ບ້ານເຈົ້າ ຢູ່ບ້ານທ່ານ ແຖວເມືອງເຊບັ້ງໄຟ ໜອງບົກ ຕົກບໍ່? ແຖວຫ້ວຍລາງມື ນາບຶງ ບ້ານສັງເນາະ ແຖວໆນັ້ນລະເນາະ. ແຕ່ເກົ່າລະຄັນຝົນຕົກລະເພິ່ນໄດ້ອຶ່ງມາຂາຍໄດ໋. ໂອ້ຍ ເພິ່ນຈັບອຶ່ງມາຂາຍກັນ ຄົນຂາຍກະລາຄາກະແພງໄດ໋. ວ່າບ້ານ ເພາະວ່າອຶ່ງໆ ແຖວບ້ານພໍ່ບ້ານພາເລາະນີ້ລະ ແຖວເມືອງເຊບັ້ງໄຟເນາະ. ນະ ມັນອອກຫຼາຍໄດ໋ ໄດ້ເປັນເປົາສອງເປົາ. ເພິ່ນມາຂາຍກໍ ໂອ້ ໄດ້ເງິນຫຼາຍໄດ໋ ເປັນລ້ານໄດ໋. ເພາະວ່າເພິ່ນຂາຍເປັນກິໂລເດີ. ອັນນີ້ລະເດີ ລະພາບບັນຍາກາດຍາມເຊົ້າຂອງວັນທີ 24 ເດືອນເມສາ 2026 ຝົນຕົກແລ້ວເດີ ຝົນຕົກແລ້ວເດີ. ອັນນີ້ອີກບ່ອນໜຶ່ງເດີ ເພາະວ່າທົ່ງນາບ່ອນນີ້ມັນກະກວ້າງຂວາງດີເນາະ. ນ້ຳ ຊະນີ້ລະຊິແມ່ນນ້ຳ ອັນນັ້ນນະ ເພິ່ນຄູນດິນແດງເນາະ ແລ້ວນ້ຳມັນໄຫຼມາ ມັນລະເປັນສີແດງ. ນີ້ລະ ມັນເປັນນ້ຳສີແດງ ມັນບໍ່ໃສເນາະ ຄືທາງໃຕ້ພຸ້ນລະ ທາງແຖວນີ້ລະໃສນະ ທ່ານຜູ້ຊົມ. ວ່າມັນຢູ່ ພໍ່ບ້ານພາເລາະຢູ່ໂນນຫຼັກ 2 ຢູ່ຂ້າງນີ້ລະເດີ ຢູ່ໃກ້ໆດຽວກັບວົງວຽນ ຊິວ່າໄປຮອດວົງວຽນແລ້ວຊິເໜືອເນາະ ເໜືອຕາເວັນ ແລ້ວຊິແມ່ນບ້ານຂອງພໍ່ບ້ານພາເລາະ ຊື່ບ້ານວຽງວິໄລ ມີທົ່ງໄຮ່ທົ່ງນາເດີ ຍັງຫຼົງຍັງເຫຼືອຢູ່. ພໍ່ແມ່ປະຊາຊົນເພິ່ນກໍຍັງບໍ່ໄດ້ຂາຍໝົດ ບ່ອນເພິ່ນຂາຍແລ້ວກໍຫຼາຍ ບ່ອນເພິ່ນຍັງກໍຍັງເຮັດໄຮ່ເຮັດນາຢູ່ກໍມີ. ອັນນີ້ລະຢູ່ຂ້າງບ້ານຂ້າງເຮືອນຂອງພໍ່ບ້ານພາເລາະ ມາເກັບພາບໃຫ້ທ່ານຜູ້ຊົມຮູ້ເຫັນຝົນຕົກ ຕົກແຮງ ວານນີ້ກໍຕົກເນາະ ມື້ເຊົ້ານີ້ກໍຕົກ. ພາຍຫຼັງຝົນຕົກແລ້ວກໍທາງພໍ່ບ້ານພາເລາະກໍເລີຍໄດ້ມາຖ່າຍທຳເກັບພາບໃຫ້ທ່ານຜູ້ຊົມຮູ້ເຫັນ. ອັນນີ້ລະເປັນພາບບັນຍາກາດ ເບິ່ງແລ້ວກໍຄືດົງຄືປ່າເນາະ. ມາເບິ່ງແລ້ວກໍຄືດົງຄືປ່າ ມີຕົ້ນໄມ້ ແຕ່ຄວາມຈິງແລ້ວລະເປັນບ້ານເປັນເຮືອນໝົດແລ້ວ ແຕ່ສ່ວນຫຼາຍຕົ້ນໄມ້ນັ້ນກໍເປັນຕົ້ນໄມ້ກິນໝາກເນາະ ເພິ່ນປູກ ມີນຳໝາກມ່ວງ ໝາກລຳໄຍ ໝາກພ້າວ ຫຼາຍໆຊະນິດຫັ້ນແຫຼະ ເພິ່ນປູກ ມັນກໍເລີຍປົກຄຸມໄປເປັນ ເຮົາຖ່າຍທຳນີ້ແຫຼະ ມັນກໍຄືວ່າບໍ່ມີບ້ານເຮືອນນະ ຄວາມຈິງແລ້ວ ໂອ້ ເຮືອນເຕັມເລີຍ. ພຸ້ນລະຮອດຄິວລົດເມຫຼັກ 4 ເຮືອນນະບໍ່ມີວ່າງເລີຍ. ເນາະ ການເກັບພາບບັນຍາກາດເນາະ ໃຫ້ທ່ານຜູ້ຊົມຮູ້ເຫັນ ຢູ່ທົ່ງໄຮ່ທົ່ງນາຕອນເຊົ້າໆນີ້ລະ ທັງໝົດທັງມວນກໍຊິພໍປະມານສ່ຳນັ້ນລະເນາະ. ຈາກນີ້ໄປ ທາງພໍ່ບ້ານພາເລາະກໍຂໍອະນຸຍາດນຳບັນດາ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ຫວັງວ່າພໍ່ບ້ານພາເລາະຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ ບ່ອນໃດດີໆເນາະ. ເອົາ ຄຳວ່າສະບາຍດີ ສະຫວັດດີ.